ປາຍ ຢູ່ 18 ນະ ໄປ 18 ດອນເນາະ ວ່າກຳໄລກໍຍັງມີຫຼາຍຢູ່ເນາະ 20 ຫຼຽນເນາະ 18 ອໍເດີນີ້ຊື້ຂຶ້ນເດີ ບາຍຂຶ້ນເດີທຸກຄົນເດີ ບາຍເດີ ບາຍຢູ່ 18 ດອນເນາະ. ມີຄົນໃດທີ່ວ່າໄດ້ວິເຄາະນຳກັນບໍ່ ຫຼື ອໍເດີນີ້ວິເຄາະຕົງກັນເບິດບໍ່? ຫາກຕົງຄືຕາມໄດ້ເດີ ບໍ່ຕົງກໍຕາມໄດ້ຈົນໄດ້ເນາະ. ຄົນໃດທີ່ຕາມກັນມາລຸ້ນເບິ່ງ ເຊຍນຳກັນເບິ່ງເນາະ ມັນຈະຂຶ້ນໄປໄດ້ບໍ່? ຖ້າມັນບໍ່ດີດນີ້ມັນ ອໍເດີນີ້ 100% ລ້ານເປີເຊັນເລີຍ. ອໍເດີນີ້ມັນບໍ່ດີດນີ້ລ້ານເປີເຊັນ. ໂອເຄເນາະ ເຫັນບໍ່? ວິນ ວິນເລີຍ. ສະແດງວ່າມື້ນີ້ນີ້ເຮົາອອກພຽງຢູ່ສີ່ອໍເດີ ພາດໜຶ່ງ ວິນມາສາມເນາະ. ດຽວຈະໃຫ້ເບິ່ງ ເຫັນບໍ່? 18 17 ແລ້ວກະ 13 18 ວິນ. ອໍເດີນີ້ໄປ 17 ຫຼຽນເດີ ໄປ 17 ຫຼຽນເດີ. ອໍເດີນີ້ນີ້ຂໍຂາຍລົງມາເດີ ຂາຍ ຂາຍ ເຊລລົງມາເດີທຸກຄົນເດີ. ໂອ້ ຖືວ່າເຊລປຸບ ມັນລົງປັບເລີຍເນາະ. ໂອ້ ມັນດີດແລ້ວທຸກຄົນ. ໂອ້ ອັນຕະລາຍ. ໂອ້ຍ ດີດແຮງຂະໜາດ. ຖ້າວ່າມັນດີດແຮງ ມັນກໍໂອກາດທີ່ມັນຈະປະຕິເສດລາຄາຂຶ້ນໄປກໍສູງເນາະ. ສະນັ້ນເຮົາບໍລິຫານເອົາເນາະ. ມັນເລີ່ມຈະສະວິງແລ້ວເດີຕະຫຼາດເດີ. ໂອ້ ດີດ. ມັນຂຶ້ນໄປເກັບໂຊນ ມັນຂຶ້ນໄປທຳໂລໃນອີກຈຸດນີ້ເນາະ ກໍຄືຈຸດສູງສຸດຂອງມັນເລີຍ. ຖ້າຫາກວ່າມັນກາຍໂຊນນີ້ ເຮົາຈະຊື້ຂຶ້ນເລີຍເດີ. ອໍເດີນີ້ໄປເລີຍ 18 ຄືເກົ່າ ໄປ 18 ດອນເດີ. ທະລຸຖານໂຊນນີ້ ຊື້ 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 ບາຍເດີ ບາຍຂຶ້ນເດີ ແຕ່ລະຄົນເດີ. ຄົນໃດທີ່ວິເຄາະຍອມຮັບຄວາມສ່ຽງເນາະ ກໍບາຍຂຶ້ນເດີ. ດຽວຈະຕີເປັນເສັ້ນ ຕົວນັ້ນຕົວນີ້ມັນນ້ອຍ ນ້ອຍຫຼາຍເນາະ ທຸກຄົນອາດຈະບໍ່ເຫັນ. ເມື່ອກໍລະນີທີ່ມັນຂຶ້ນໄປກາຍໂຊນນີ້ທີ່ມັນເປັນຖານ ເຮົາຈະຊື້ຂຶ້ນກ່ອນ ເພາະວ່າແນວໂນ້ມໂຊນນີ້ມັນຈະພະຍາຍາມຂຶ້ນເປັນຂຽວນີ້ສູງ. ກໍເລີຍພາທຸກຄົນນີ້ຊື້ຂຶ້ນ. ອໍເດີນີ້ບໍ່ດີດໜຶ່ງວິນ ລ້ານເປີເຊັນຄືເກົ່າ. ໜຶ່ງ ໂອເຄ ງາມເນາະ. ວິນ ລົງ ລົງ ຂາຍ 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 ງາມໆ ຂາຍ. ອໍເດີນີ້ໄປເລີຍ 17 ດອນເດີ. ຖືວ່າປັດຈຸບັນເຮົາກຳໄລຢູ່ 57 ຫຼຽນນະ 57 ຫຼຽນ ວ່າເຮົາໄປອີກອໍເດີໜຶ່ງ ໄປອີກ 7 ຫຼຽນເດີ 7.71 ເນາະ. ລະຫາກວ່າວິນເຮົາກໍຢຸດເລີຍເນາະ 71 ເດີ. ໂອເຄ ມາລຸ້ນອໍເດີນີ້ ໂອ້ ຊື້ຂຶ້ນເດີ ປະຕິເສດແບບນີ້ຊື້ຂຶ້ນໂລດເນາະ. ເມື່ອມັນລົງມາຕ່ຳໂຊນເກົ່າ ຫຼືວ່າຈຸດທີ່ມັນເຄີຍມີການກັບໂຕໃນໂຊນອະດີດແບບນີ້ ໂຊນນີ້ຈະເປັນໂຊນເກົ່າທີ່ມັນຄ່ອນຂ້າງວ່າແຂງແຮງ. ກໍມາລຸ້ນເບິ່ງອໍເດີນີ້ນຳກັນເນາະ. ເອົາ ມັນລົງມາຕ່ຳແບບນີ້ ມີການຣີເຈັກໄຊ ຫຼືປະຕິເສດຂຶ້ນໄປ ເຮົາຈະຊື້ຂຶ້ນເນາະ. ມາລຸ້ນເບິ່ງນຳກັນ. ນະ ປັດຈຸບັນກໍຖືວ່າຍັງຂຽວຢູ່. ໂອ້ ກົດລາຄາລົງມາເລີຍ. ໂອ້ ໂອ້ ງາມໆໆ ແບບນີ້ເນາະ. ບໍ່ດີດເດີລູກ ໂອ້ ນິ່ງໄວ້ ໜຶ່ງ ໂອເຄ ສວຍ. ຖືວ່າກຳໄລຢູ່ທີ່ 65 ຫຼຽນນະ. ຖືວ່າຕາມເປົ້າເກີນເປົ້າຢູ່ເນາະ. ເຮົາເກັບ 10% ກໍຄື 50 ຫຼຽນ ແຕ່ມັນເກີນເປົ້າຢູ່ 15 ຫຼຽນ. ຕາມເປົ້າອາຈານ ຕາມເປົ້າໄດ້ມາ 10 ຫຼຽນ. ໂອ້ ເກັ່ງຫຼາຍເດີ. ອາຈານ ອາຈານເອົາອີກອໍເດີໜຶ່ງໄດ້ບໍ່? ໂອ້ ໜ້າຈະບໍ່ໄດ້ ຖ້າເຮົາບໍ່ ເຮົາຝືນໄປຕໍ່ນີ້ອາດຈະເສຍ. ໂອເຄ ສະນັ້ນທຸກຄົນທີ່ຢູ່ໃນນີ້ເນາະ ສະຫຼຸບມາເບິ່ງເດີວ່າມີຄົນບວກຄົນລົບກັນເທົ່າໃດເນາະ. ຖືວ່າເຮົາກະວິນມາພໍສົມຄວນເນາະ ວິນມາພໍສົມຄວນ. ສະນັ້ນ ໂອ້ ເກັ່ງຫຼາຍເດີ ເກັ່ງຫຼາຍ ເກັ່ງຫຼາຍ ເກັ່ງສຸດຍອດຫຼາຍ. ສະນັ້ນຄົນໃດທີ່ເຂົ້າມາມື້ນີ້ກະເນັ້ນໃຫ້ບົດຮຽນເນາະ ໃຫ້ເບິ່ງບົດຮຽນທີ່ແຊໄປນີ້ ແລ້ວກະວິທີການເດີນເງິນເນາະ. ຕະຫຼາດວັນເສົາອາທິດ ຂ້ອຍຈະຢ້ຳຢູ່ກ່ອນການເດີນເງິນນີ້ ທຸກຄົນຕ້ອງເອົາກຳໄລເທຣດເນາະ ບໍ່ຄວນທີ່ຈະເອົາຕົ້ນທຶນເທຣດ. ໜຶ່ງ ເຮົາເຂົ້າໄປແລກໆ ເຮົາເອົາຕົ້ນທຶນເທຣດກ່ອນ. ເມື່ອເຮົາເທຣດໄດ້ກຳໄລ 10 ຫຼຽນຂຶ້ນໄປ ເຮົາແບ່ງກຳໄລມາເທຣດ ຈະບໍ່ເອົາຕົ້ນທຶນມາເທຣດ. ເຮົາແບ່ງກຳໄລ ສົມມຸດວ່າໄດ້ 11 ຫຼຽນ ເຮົາຈະແບ່ງອອກປະມານ 6 ຫຼຽນມາເທຣດ. ຖ້າວ່າເສຍ ເຮົາຍັງເຫຼືອຢູ່ 5 ຫຼຽນ ເອົາ 5 ຫຼຽນມາເທຣດອີກ. ວິນກໍຄືວ່າກຳໄລອີກ. ຈາກນັ້ນເອົາກຳໄລແບ່ງມາອີກ ມາເທຣດອີກ. ຫາກວ່າວິນທົບຕົ້ນທົບດອກຂຶ້ນໄປ ຈະມີກຳໄລເຕີບໂຕແບບນີ້. ຄືມື້ນີ້ຂ້ອຍຫຼິ້ນແຕ່ກຳໄລຢ່າງດຽວເນາະ ບໍ່ໄດ້ແຕະຕົ້ນທຶນເລີຍ. ຕົ້ນທຶນມີ 520 ຂ້ອຍມີກຳໄລ ຂ້ອຍກໍເອົາກຳໄລມາບໍລິຫານໄປ ບໍລິຫານໄປ ສຸດທ້າຍກໍມາມີກຳໄລຢູ່ 65 ຫຼຽນເນາະ. ຕົວນີ້ຈະເປັນຂໍ້ດີຂອງການຮັບມືໃນການເທຣດວັນເສົາອາທິດທີ່ຕະຫຼາດສະວິງເນາະ. ເຮົາຈະເຮັດແບບໃດເພື່ອໃຫ້ຕົວເອງບໍ່ແຕະຕົ້ນທຶນເລີຍເນາະ? ແລກໆຕ້ອງໄດ້ແຕະຢູ່ແລ້ວເນາະ ແຕ່ຫຼັງໆ ເມື່ອເຮົາມີກຳໄລ ເຮົາບໍ່ອອກໄປແຕະເລີຍເນາະ ແລະ ບໍ່ເກີດຄວາມໂລບເກີນໄປເນາະ. ຕົວນີ້ຈະຢາກຝາກໃຫ້ທຸກຄົນນີ້ໄປປະຕິບັດ.